ເອົາ ກໍຊິໃຫ້ເບິ່ງຜົນງານຊ່າງລັອກເນາະ ທີ່ວ່າເປັນມື້ທີຫົກເນາະ ຮຽນເນາະ ຄືຊົງນີ້ເພິ່ນຈະຕັດຊົງທູບລັອກເດີທຸກຄົນເດີ. ຄືຫົວນີ້ຊ່າງລັອກຈະຕັດເອງເດີ ຕັດເອງເບິດທຸກຢ່າງເນາະ ແປງກັນຂອບ ຖືວ່າເພິ່ນມີພື້ນຖານເລັກໆນ້ອຍໆມາຮຽນນຳເນາະ. ນີ້ກໍຄືມື້ທີຫົກເນາະ ກໍຖືວ່າລົງກັນຂອບ ລົງມີດລາມ ຖືວ່າຕ່າງເກົ່າຫຼາຍ ຖືວ່າງາມເນາະ ຄົບເນາະ ສຳລັບຊ່າງລັອກເນາະ. ເຮົາຕິວໃຫ້ແບບລະອຽດ ແບບເຂັ້ມໆໃຫ້ເນາະ. ເຫັນບໍ່ ຜົນງານເພິ່ນເນາະ ຖືວ່າຕັດຊົງທູບລັອກໄດ້ສ່ຳນີ້ ກໍຖືວ່າງາມແລ້ວທຸກຄົນເນາະ. ວິທີລົງກັນຂອບ ລົງມີດລາມເນາະ ຂອງເພິ່ນເນາະ ຖືວ່າກໍມີຄວາມພັດທະນາເນາະ ເຫັນບໍ່ ພັດທະນາຫຼາຍ ຕ່າງຈາກມື້ມາເນາະ. ຖືວ່າຜົນງານຂອງເພິ່ນເນາະ ຕິດຕາມໄປເນາະ ຮອດເດືອນໜຶ່ງ ຖືວ່າສ້າງຢູ່ ສ້າງຄວາມໝັ້ນໃຈ ຢູ່ແບບເອົາປະສົບການຕັດໄປເນາະ. ຖືວ່າຈົບຈາກຂ້ອຍໄປແລ້ວ ຖືວ່າບໍ່ມີຄວາມສັ່ນເນາະ ບໍ່ມີອີ່ຫຍັງ ເວລາເຮົາໄປເປີດຮ້ານເປີດໂຮງອີ່ຫຍັງເນາະ ເຮົາຈະໄດ້ແບບທຸນໆ ວ່າງ່າຍເນາະ. ເຫັນບໍ່ ຄືຕັດສຳລັບຊ່າງລັອກເນາະ ຖືວ່າມີແວວໄດ້ສ່ຳນີ້ເນາະ ຖືວ່າສີມືດີຢູ່ ຖືວ່າເປັນໄວເນາະ. ອາຍຸກໍຍັງນ້ອຍເນາະ ອາຍຸມີແຕ່ 15 ປີເທົ່ານັ້ນເນາະ ຖືວ່າສາມາດຕັດຜົມໄດ້ສ່ຳນີ້ເນາະ ຖືວ່າມາຮຽນໄດ້ສ່ຳນີ້ ກໍຖືວ່າ ໂອ້ ອະນາຄົດຍັງໄກເນາະ. ສຳລັບຊ່າງລັອກເນາະ ກໍຖືວ່າງາມຄົບຢູ່ເດີ. ນີ້ວ່າຜົນງານເພິ່ນເນາະ ຖືວ່າເປັນໄວຫັ້ນແຫຼະເນາະ ຫາກໍມື້ທີຫົກສ່ຳນີ້ເນາະ ຍັງອີກຕັ້ງເປັນ 20 ກວ່າມື້ເນາະ. ຖືວ່າເບິ່ງຕິດຕາມຜົນງານໄປເນາະ ຖືວ່າຜົນງານຂອງເພິ່ນເນາະ. ນີ້ກໍຄືຜົນງານທີ່ວ່າຕັດຟຣີເດີທຸກຄົນເດີ ສຳລັບລູກຄ້າທາງເມືອງກະດຶມ ແຂວງເຊກອງເຮົາ ຢາກມາໃຊ້ບໍລິການຟຣີ ກໍສາມາດເຂົ້າມາໃຊ້ບໍລິການໄດ້ຢູ່ຮ້ານນຳຊ່າງລັອກເນາະ. ຊ່າງລັອກເຮົາຈະຈັດການໃຫ້ເນາະ ວ່າງ່າຍເນາະ ຈະຕັດໃຫ້ ຖືວ່າຕັດໄດ້ທຸກຊົງໃນຊ່າງລັອກເນາະ ຖືວ່າງາມເນາະ ເລີ່ມງາມແດ່ ເຫັນບໍ່ ເບິ່ງຕາມຄລິບຕາມພາບເນາະ. ນີ້ກໍເພິ່ນຕັດເອງເລີຍ ຕັດເອງ 100% ເລີຍ ເຫັນບໍ່ ຊ່າງລັອກເຮັດ ເບິ່ງເນາະ. ເຮົາກໍຢືນຄຸມ ຖືວ່າຖ່າຍວິດີໂອນຳເນາະ ຢືນເບິ່ງບ່ອນໃດບໍ່ງາມບໍ່ເປັນ ເຮົາກໍຈະຊີ້ຈຸດໃຫ້ເພິ່ນເຮັດເພິ່ນແອບໃຫ້ມັນໄດ້ເນາະ. ຫຼັງຈາກທີ່ວ່າເພິ່ນມານະ ກັນຂອບທີ່ວ່າຍັງບໍ່ທັນຄົມ ບໍ່ທັນເດັ່ນ ກັນຂອບບໍ່ທັນເປັນ ມາເບິ່ງມື້ທີຫົກເພິ່ນກັນຂອບໄດ້ສ່ຳນີ້ ຄົມສ່ຳນີ້ເລີຍທຸກຄົນ ຖືວ່າໂອເຄເລີຍ ຖືວ່າພັດທະນາໄວເນາະ ເວົ້າງ່າຍເນາະ. ສຳລັບຊົງເປີດຂ້າງເປີດຫຍັງໃນເພິ່ນກະຢາກດຶງຢາກອີ່ສັງໃດ ຖືວ່າຢາກເປັນຢາກເກັ່ງຢາກງາມແດ່ເນາະ ເຫັນບໍ່. ເວລາຕັດແລ້ວເຮົາ ເພິ່ນເຊັດຊົງເຊັດຫຍັງເນາະ ເຮົາຫວີເບິ່ງ ມັນກໍເຂົ້າຊົງເຂົ້າທີ່ເຂົ້າທາງ ສຳລັບຕັດເຂົ້າຊົງເດີ. ເຮົາຕັດເຫັນບໍ່ ຄືຊ່າງລັອກເພິ່ນກະອະນາໄມເນາະ ຫຼັງຈາກຕັດແລ້ວຕັດຫຍັງເນາະ. ກະສຳລັບຜູ້ໃດທີ່ວ່າຢາກຮຽນນຳ ເຮົາກະແມ່ນຮັບສອນ ຄືຫຼາຍຄົນຖ່າຍອັນນັ້ນຖາມມາວ່າ ອ້າຍກະຮັບສອນບໍ່ ຂ້ອຍກະຮັບສອນຄືກັນເດີ. ສຳລັບຜູ້ໃດທີ່ວ່າຢາກຮຽນ ພິກັດກະແມ່ນຢູ່ເມືອງກະດຶມ ແຂວງເຊກອງເດີທຸກຄົນເດີ. ຄ່າຮຽນກະມີແຕ່ 5 ລ້ານ 5 ຟຣີທີ່ພັກທີ່ເຊົາ ນ້ຳໃຊ້ໄຟຟຣີເບິດເນາະ ກິນຢາກເພິ່ງຕົນເອງ ກຸມຕົນເອງ. ທີ່ສຳຄັນມີອຸປະກອນໃຫ້ເດີ ອຸປະກອນການຕັດຜົມຕົກຢູ່ປະມານ 2 ລ້ານ ຖືວ່າ 2 ລ້ານເນາະ ຄົບເຊັດພຸ້ນແຫຼະເນາະ ສາມາດເປີດຮ້ານໄດ້ເລີຍເນາະ. ອຸປະກອນເຮົາກໍໃຫ້ເນາະ ໃນລາຄາ 5 ລ້ານ 5 ສອນບໍ່ມີກຳນົດໄລຍະເວລາເນາະ ເປັນໄວເມື່ອໄວ ເປັນຊ້າເມື່ອຊ້າ ແລ້ວແຕ່ຄວາມພໍໃຈຂອງລູກສິດເດີທຸກຄົນເດີ. ອ້າວ ກໍຊິປະມານນີ້ແຫຼະ.